າມຫຼາຍ ຟ້ອນງາມຫຼາຍ ຟ້ອນງາມ ຟ້ອນງາມ ງາມຫຼາຍ ງາມຫຼາຍ. ອາຈານພີ່ນ້ອງຂໍເຮເລີຍບັດນີ້ ຄັກບໍ່ນະ ອັນນີ້ເພິ່ນມາ represent ພີ່ນ້ອງເຜົ່າໄທດຳ. ລາວເບິ່ງຢູ່ນີ້ກໍໄດ້ ລາວເບິ່ງຢູ່ໄລຟ໌ເອົາກໍໄດ້. ຂອບໃຈເດີ ໃສ່ຟ້ອນງາມໆ ເດີນດຽວ. ລາຍການຕໍ່ໄປນີ້ກໍເພື່ອບໍ່ເປັນການເສຍເວລາເນາະ ອັນນີ້ຂ້າພະເຈົ້າກໍໄດ້ຊອງຈົດໝາຍມາ ໄດ້ກຽດມາເນາະ ເປັນລາຍການທີ່ເພິ່ນຈະຈັດຂຶ້ນໃຫ້ເນາະ ເອົາສາກ່ອນ ໂອ້ຍ ຈັງຫວະເພິ່ນເອົາເປັນລຳວົງຊະເນາະ ເອົາເປັນລຳວົງຊະເນາະ. ອັນນີ້ເພິ່ນວ່າຄະນະສຸພາບເພິ່ນມີ ຈັດໃຫ້ເປັນກຽດ ຂໍມອບໃຫ້ເປັນກຽດສະປອນເຊີ ສະປອນເຊີພີ່ນ້ອງເຮົາ ທີ່ຫົວໜ້າສະຕຣີໄດ້ອ່ານອອກໄປເນາະ ຊິມີປະມານ 17 18 ສະປອນເຊີເນາະ ແລະຂໍເຊີນສະປອນເຊີທຸກໆທ່ານເນາະ ເອົາມາຟ້ອນລຳວົງ ຂໍລຳວົງໄດ້ເດີ ໄດ້ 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 ຕຽມລຳວົງ. ສະບາຍດີ ສະບາຍດີ. ຂໍເຊີນສະປອນເຊີທຸກໆທ່ານເນາະ ລູກຄ້າກໍບໍ່ໄດ້ອ່ານຊື່ເພິ່ນດອກເນາະ. ອັນນີ້ມອບໃຫ້ເປັນກຽດສະປອນເຊີທຸກໆທ່ານທີ່ສະປອນເຊີໃນງານສຸພາບສະຕຣີໃນຄືນນີ້ເນາະ ທຸກໆທ່ານ ເພິ່ນຂຽນມາແບບນີ້ ຜູ້ເກົ່າເຂົາເວົ້າແບບນີ້ເນາະ ເອົາເຊີນເດີພີ່ນ້ອງເດີ ເລີ່ມແຕ່ໃສກໍບໍ່ຮູ້ເນາະ. ສະປອນເຊີ ຄືວ່າເຈົ້າເປັນສະປອນເຊີໃນງານນີ້ກໍຂໍເຊີນເດີ ມາເປີດ ຫຼອກປັດຜົມມາເລີຍ ສະປອນເຊີບາຍ ໄດ້ມ່ວນເນາະ. ແລະຕໍ່ໄປເນຍພີ່ນ້ອງ ເຮົາກໍສະປອນເຊີເຮົານີ້ລະ ສະປອນເຊີເຮົາໄດ້ນີ້. ດຽວໄປເດີ ດຽວໄປຕ້ອງມາໂຊ ສະປອນເຊີທຸກໆທ່ານເນາະ ເອົາມາເດີ. ເດີ ມີສະປອນເຊີເບິ່ງດູ. ຈົບແລ້ວ ຈົບແລ້ວ. ຂອບໃຈເດີ ສະປອນເຊີ ສູ່ຜູ້ສູ່ຄົນເນາະ ທຸກໆທ່ານເນາະ ທີ່ເປັນສະປອນເຊີໃນຄືນມື້ນີ້ ຂອບ ໃຈ ສະປອນເຊີບາຍ ທຸກໆສະປອນເຊີເນາະ ຂອບໃຈເດີ. ງານເຮົາຫາກໍເລີ່ມແລ້ວພີ່ນ້ອງເນາະ ໃຈເຢັນໆໄວ້ ເນຍ ດຽວກໍຊິໄດ້ມ່ວນກັນໄປເລື້ອຍໆ ກໍຕ້ອງມ່ວນໄປເລື້ອຍໆເນາະ. ເບິດ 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 ເອົາແກ້ວໃໝ່ ເອົາແກ້ວໃໝ່. ສະຕີ ຫົວໜ້າ ຫົວໜ້າ ສະປອນເຊີບາຍ ສູ່ໆຄົນເນາະ ສະປອນເຊີເຮົາແລ້ວນີ້. ຂໍມອບ ເບິດເດີ ເບິດເດີ ເອົາແກ້ວໃໝ່ ມັນຮອດແລ້ວນີ້. ກະມຸເນາະ ພີ່ນ້ອງ ກະມຸຂອງເຮົາ ຂໍເຊີນເດີພີ່ນ້ອງ ກະມຸຂອງເຮົາ ສູ່ຜູ້ສູ່ຄົນທີ່ມາຮ່ວມໃນງານມື້ນີ້ເນາະ ຄົນໃສ່ຊຸດແດງມາເລີຍເນາະ ເອົາ ມອບໃຫ້ເບິດສູ່ຜູ້ສູ່ຄົນເດີ ມາຮ່ວມນຳກັນເນາະ. ເພິ່ນວ່າເພງນີ້ ຮອບນີ້ເພິ່ນມີເພງພິເສດຊະບໍ? ເພງພິເສດຊື່ໆເດີ ເອົາ ຂໍເພງພິເສດເດີ ຂໍເພງພິເສດ ຫົວໜ້າ ອ້າຍໆ ຂໍເພງພິເສດກ່ອນເດີ ອ້າຍລູກໄພ ຂໍເພງພິເສດເພງໜຶ່ງກ່ອນ ມອບໃຫ້ພີ່ນ້ອງກະມຸຂອງເຮົາເນາະ. ເອົາ ຂໍເຊີນຕາໜ້າເວທີເນາະ ພີ່ນ້ອງເຮົາ ມາກັນຫຼາຍໆຄົນກໍຊິມ່ວນນຳກັນເນາະ. ເອົາ ພີ່ນ້ອງລາວກໍມາມ່ວນນຳກັນເດີ. ເອົາ ພີ່ນ້ອງໄທດຳລຳພັນຂອງເຮົາ ຟ້ອນ ໂອ້ຍ ຈະແມ່ນຟ້ອນງາມເນາະ ນ້ອງສາວນັ້ນເນາະ ຟ້ອນງາມຂະໜາດ ເອົາຜູ້ດຽວເລີຍເນາະ. ງານໜ້າເອົາໝູ່ມານຳເດີ. ເອົາ ຮອບນີ້ເປັນຮອບຂອງພີ່ນ້ອງຂອງເຮົາເນາະ ຮັກແພງກັນພີ່ນ້ອງເຮົາ. ເອົາ ຂໍເຊີນເນາະ ເຊີນ ເຊີນທຸກຄົນເນາະ. ໂອເຄ stay tuned.